ບົດນຳສະເໜີ ວິຊາຄອມພິວເຕີຊ່ວຍສອນ CAI ບົດຮຽນສື່ຊ່ວຍສອນ. ຜູ້ນຳສະເໜີ ນາງ ຢູມິ ມິດຕະພາບ, ນາງ ບົວລອງ ກອງມະນີ, ນາງ ດາລຸນີ ສຸທຳມະວົງ. ຍຸກທີ 1 CAI ໝາຍເຖິງການປະຍຸກເອົາຄອມພິວເຕີມາໃຊ້ໃນການນຳສະເໜີເນື້ອຫາໃຫ້ແກ່ຜູ້ຮຽນ ໂດຍໃຊ້ວິທີການເຜີຍແຜ່ພາບການສອນຜ່ານສື່ສານໄປຍັງຜູ້ຮຽນ ໂດຍເນັ້ນການສອນທີ່ຜູ້ຮຽນສາມາດຮຽນໄດ້ດ້ວຍຕົວເອງຢ່າງອິດສະຫຼະຕາມຄວາມສາມາດຂອງແຕ່ລະຄົນ. CBT ໝາຍເຖິງການຝຶກທັກສະທາງດ້ານຕ່າງໆໃຫ້ກັບຜູ້ຮຽນ ໂດຍໃຊ້ຄອມພິວເຕີເປັນອຸປະກອນໃນການນຳສະເໜີເນື້ອຫາ. CBT ປະກອບສອງສ່ວນຄື ເຄື່ອງຄອມພິວເຕີ ແລະ ເນື້ອຫາບົດຮຽນໃນລັກສະນະຂອງຊອບແວ ສຳລັບຊີ້ແນວທາງ ຫຼື ກະຕຸ້ນໃຫ້ຜູ້ຮຽນເກີດການຮຽນຮູ້. CMI ໝາຍເຖິງການນຳເອົາຄອມພິວເຕີມາເປັນອຸປະກອນປະກອບການຮຽນການສອນໃນແງ່ຂອງການຈັດການ ເຊັ່ນ ການເກັບຂໍ້ມູນການຮຽນ, ສະຖິຕິ, ຄະແນນ ເປັນຕົ້ນ. CBE ໝາຍເຖິງການນຳເອົາຄອມພິວເຕີມາປະຍຸກໃຊ້ໃນຖານສຶກສາທຸກຮູບແບບ ຈະເປັນການຮຽນການຈັດການ. CAL ໝາຍເຖິງການຮຽນຮູ້ດ້ວຍການໃຊ້ຄອມພິວເຕີເປັນອົງປະກອບໜຶ່ງໃນການຮຽນ ໂດຍເນັ້ນຜູ້ຮຽນເອີ້ນວ່າ ຄອມພິວເຕີຊ່ວຍສອນ ຫຼື ໂປຣແກຣມຄອມພິວເຕີຊ່ວຍສອນ. CML ມີຂອບເຂດກວ້າງກວ່າ CAL ຍ້ອນວ່າມັນສາມາດປະກອບສ່ວນເຂົ້າໃນປະສິດທິພາບຂອງວຽກງານການບໍລິຫານ ແລະ ການຊ່ວຍເຫຼືອໃນຫ້ອງຮຽນ. CEI ແມ່ນຈະດີກວ່າການນຳໃຊ້ອຸປະກອນທົດແທນ ແທນການທົບທວນຕົວຢ່າງຂອງການວິເຄາະທິດສະດີຈຳກັດ. CBI ໝາຍເຖິງອຸປະກອນໃຊ້ປະກອບການຮຽນການສອນໃນລັກສະນະຄ້າຍຄືກັບ CAI ແຕ່ຈະຕ່າງຈາກ CAI ຈະບໍ່ເນັ້ນສະເພາະການສະເໜີບົດຮຽນໃຫ້ຜູ້ຮຽນ ຫຼື ໃຫ້ຜູ້ຮຽນຮຽນພຽງຢ່າງດຽວ, ແຕ່ຈະຄວບຄຸມການສອນໃນລັກສະນະອື່ນກໍໄດ້. ຂໍເຊີນຜູ້ຕໍ່ໄປ. ຍຸກທີ 2 WBI ແມ່ນການຮຽນການສອນຜ່ານເວັບ, ເປັນການຈັດການສະພາບການຮຽນການສອນທີ່ໄດ້ຮັບການອອກແບບຢ່າງມີລະບົບ ໂດຍອາໄສຄຸນສົມບັດຂອງ WWW ມາເປັນສື່ກາງໃນການຖ່າຍທອດ ເພື່ອສົ່ງເສີມສະໜັບສະໜູນການຮຽນການສອນໃຫ້ມີປະສິດທິພາບ. WBT ແມ່ນການຝຶກອົບຮົມຜ່ານເວັບ, ເປັນຮູບແບບໜຶ່ງຂອງການຝຶກອົບຮົມທີ່ມີຄຸນສົມບັດຕ່າງໆຂອງເຄືອຂ່າຍອິນເຕີເນັດ ມາໃຊ້ສະໜັບສະໜູນການຝຶກອົບຮົມໃຫ້ເກີດມີປະສິດທິພາບສູງສຸດ. ເປັນການນຳເອົາລະບົບອິນເຕີເນັດມາປະຍຸກໃຊ້ໃນການພັດທະນາບຸກຄະລາກອນໃນອົງກອນໃຫ້ມີຄວາມຮູ້, ມີປະສິດທິພາບໃນການເຮັດວຽກ. NBI ແມ່ນການຮຽນການສອນໂດຍໃຊ້ອິນເຕີເນັດເປັນຫຼັກ. IBL ແມ່ນການສົ່ງເນື້ອຫາເນື້ອໃນການສຶກສາທາງເວັບບຣາວເຊີ ໂດຍໃຊ້ອິນເຕີເນັດ, ອິນທາເນັດ ຫຼື ເອັກທາເນັດ. OL ແມ່ນການຮຽນໂດຍຜູ້ຮຽນເປັນສູນກາງ, ຜູ້ຮຽນຮັບຜິດຊອບຈາກການຮຽນໂດຍໃຫ້ການສະໜັບສະໜູນ ແລະ ໃຫ້ຄຳແນະນຳຫຼາຍກວ່າໃຫ້ນັກຮຽນຈົດຂໍ້ມູນຕ່າງໆໃນຫ້ອງຮຽນ. ຜູ້ສະໜັບສະໜູນຈັດຫານັກຮຽນຈາກແນວທີ່ກຳນົດໄວ້ ແລະ ກິດຈະກຳໃນການຮຽນ ໃຫ້ນັກຮຽນຫາຂໍ້ມູນສະຫຼຸບ ແລະ ຕອບກັບໂດຍການຫາຂໍ້ມູນຈາກຫຼາຍໆແຫ່ງ ແລະ ຕີພິມເປັນແຫຼ່ງຂໍ້ມູນທີ່ສຳຄັນ, ລວມເຖິງຮຽນຮ່ວມຊັ້ນຮຽນ ແລະ ບໍ່ຄວນຂ້າມເລື່ອງສະຖານທີ່ທີ່ຈະໃຊ້. ສະເໜີ ເຊີນຜູ້ຕໍ່ໄປ. ຍຸກທີ 3 E-Learning ການຮຽນການສອນໃນລັກສະນະ ຫຼື ຮູບແບບໃດກໍຕາມໄດ້ ເຊິ່ງການຖ່າຍທອດເນື້ອຫານັ້ນ ກະທຳຜ່ານອີເລັກໂທນິກ ເຊັ່ນ CD-ROM ເຄືອຂ່າຍອິນເຕີເນັດ ຫຼື ສັນຍານໂທລະສັບ, ສັນຍານດາວທຽມ. Education ການສົ່ງຂໍ້ມູນທີ່ເປັນສື່ການສຶກສາ ແລະ ການບໍລິການ ເຊັ່ນ ຄ ວແວ, ຫ້ອງສະໝຸດອີເລັກໂທນິກ ແລະ ການຊຳລະລົງທະບຽນຮຽນຜ່ານສື່ອີເລັກໂທນິກ ເຊັ່ນ ໂທລະສັບ, ເຄືອຂ່າຍຄອມພິວເຕີ ເປັນຕົ້ນ. E-Training ຂະບວນການຝຶກອົບຮົມຜ່ານສື່ອີເລັກໂທນິກ ເປັນຂະບວນການຈັດການຝຶກທັກສະ ເພີ່ມພູນສາລະຄວາມຮູ້ ທີ່ເນັ້ນໃຫ້ຜູ້ຮັບການອົບຮົມນັ້ນຮຽນຮູ້ດ້ວຍຕົນເອງ. D-Learning ແມ່ນການຮຽນທາງໄກ, ໝາຍຄວາມວ່າຜູ້ຮຽນ ແລະ ຜູ້ສອນໄກກັນ. C-Learning ການປະຕິບັດງານຮ່ວມກັນໂດຍເນັ້ນການຈັດລະບົບການຮຽນຮູ້, ມີການແບ່ງປັນຄວາມຮູ້, ມີການຍອມຮັບເຊິ່ງກັນແລະກັນ, ມີການລົງຄວາມເຫັນຮ່ວມກັນລະຫວ່າງຜູ້ສອນກັບຜູ້ຮຽນ ຫຼື ເປັນການສອນໂດຍໃຊ້ກຸ່ມດຽວ ແລ້ວຕັ້ງຄຳຖາມເພື່ອຫາຄຳຕອບ, ໂດຍການແບ່ງປັນໃຫ້ສະມາຊິກໃນກຸ່ມຄົ້ນຫາຄຳຕອບ. M-Learning ແມ່ນການຈັດການຮຽນການສອນ ຫຼື ບົດຮຽນສຳເລັດຮູບ Instruction Package ທີ່ນຳສະເໜີເນື້ອຫາ ແລະ ກິດຈະກຳການຮຽນການສອນຜ່ານເທັກໂນໂລຢີໄຮ້ສາຍ Wireless Telecommunication Network ແລະ ເທັກໂນໂລຢີອິນເທີເນັດ. ຜູ້ຮຽນສາມາດຮຽນໄດ້ທຸກທີ່ ແລະ ທຸກເວລາ ໂດຍບໍ່ຕ້ອງເຊື່ອມຕໍ່ດ້ວຍໃຊ້ສັນຍານ. ຜ່ານການນຳສະເໜີຂອງກຸ່ມພວກນ້ອງກໍສິ້ນສຸດລົງ. ຂໍຂອບໃຈ.